ນະ ສະບາຍດີພີ່ນ້ອງ ຝາກທັກທາຍແລະທາງໃນແລະຕ່າງປະເທດເດີ. ມື້ນີ້ກໍເປັນການສົ່ງສະການສົບຜູ້ເອກຄຳມາເນາະ ມີບຸນ ດ້ວຍຄວາມໂສກເສົ້າພີ່ນ້ອງ. ອັນນີ້ນາຍບ້ານເນາະ ບ້ານແກ້ມຄຳເລີຍເດ້. ຍິ້ມໆ ຫົວໜ້າ ຍິ້ມ ຍິ້ມແດ່ເດີ. ເບິ່ງບັນຍາກາດພີ່ນ້ອງ ຄວາມໂສກເສົ້າ ຍາດຕິພີ່ນ້ອງ ຄວາມໂສກເສົ້າ. ມາເກັບພາບທາງໃນໃຫ້ພີ່ນ້ອງເບິ່ງເດີ. ນັ້ນ ທາງມາທາງພີ້ໄດ້ ນີ້ນະ ເຊ ທາງຫົວກໍມາພີ້ໄດ້ ທາງຫົວຢູ່ພີ້. ໜ້າຈະບໍ່ແມ່ນໃສ່ ບໍ່ແມ່ນເບົາໄດ໋ ຈັງຫວະເດີຜູ້ໃດ. ເອົາເດີ ລົດເຮົາປົກກະຕິ ຄົນນີ້ບໍ່ປົກກະຕິດອກ. ເກັບພາບບັນຍາກາດພີ່ນ້ອງ ໄປສົ່ງສະການ. ດຽວເຮົາໄປເກັບພາບບັນຍາກາດຢູ່ປະເຫວປະຊາເນາະພີ່ນ້ອງເນາະ. ໄວ້ອາໄລຜູ້ທີ່ເສຍຊີວິດ. ໄດ້ຢູ່ບໍ່ນີ້? ຂ້ອຍຕ້ອງວ່າແບັກເບິດວ່າ ໄດ້ຢູ່ບໍ່? ບໍ່ໄດ້ບັງບ້ານນະ. ເບິ່ງຫົນທາງພີ່ນ້ອງ ເບິ່ງຫົນທາງ ເບິ່ງຫົນທາງໄປພີ່ນ້ອງ. ລົດໄປຫາອັນລະຄັນນີ້ ຕົວທີ່ຂ້າງນະ. ຕິດ ເບຣກກຳລັງຕິດພີ່ນ້ອງ. ບັນຍາກາດເດີພີ່ນ້ອງເດີ ໄປສົ່ງສະການພີ່ນ້ອງ ເປັນຮີດຄອງປະເພນີບ້ານເຮົາ ແຕ່ດັ່ງເດີມ ສືບທອດແຕ່ຈາກລຸ້ນສູ່ລຸ້ນເນາະພີ່ນ້ອງເນາະ. ດຽວຊິພາພີ່ນ້ອງໄປເກັບພາບບັນຍາກາດຢູ່ໃນປະເຫວໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ. ຊ່າງຊິເວົ້າເລີຍ ມັນອັນນີ້ ປານາຍບຸນມັນ ນ້ຳມັນຫຼຸດລົງມາ ມັນຫຼຸດແຕ່ມັນລົງມາແຕ່ຕອນນ້ຳກຳລັງແລ້ງ. ຢູ່ໃກ້ໆດຽວກໍໄດ້ ສອງຜົວເມຍນີ້ ໂຕມັນຍ່າງມາໃກ້ຫຍັງຊັ້ນ ຢ້ານແຕ່ລືມເມຍນີ້ກໍໄດ້. ໄວ້ຈັ່ງໃດພັດຢາກເບິ່ງ. ເຮັດເລີຍ ຢູ່ທ້ອງນະ ໄດ້ກັນບໍ່ດຽວ ຄັນບໍ່ຢາກບົວ ເຂົາຈະບົວເຮັດຫຍັງ? ໄປຊັ້ນ ໄປ ຈົວນ້ອຍ ຈົວນີ້ບໍ່ດື້ ສອງຄົນນີ້ ດື້ສຸດໆເລີຍນີ້ນະ. ບັນຍາກາດຍາມເດືອນ 10 ພີ່ນ້ອງ ໄປສົ່ງສະການຍາມເດືອນ 10 ມັນກະຊິລຳບາກແດ່ໜ້ອຍໜຶ່ງເນາະ ເພາະວ່າທາງມັນຍ່າງມັນໄກເດ້. ເກີດອຸບັດຕິເຫດໜ້ອຍໜຶ່ງເນາະພີ່ນ້ອງເນາະ ວ່າໄດ້ໃສ່ໃສ່ວະ. ຜູ້ບ່າວ ເບິ່ງກ້ອງແດ່ ເບິ່ງກ້ອງແດ່. ອັນນີ້ໂຊເຟີມືພັນເດີ ໂຊເຟີ ເປັນໃດ ເປັນໃດ ບັນຍາກາດ? ໄຟເຂົ້າຫົວໝົດເລີຍ ລົດໄປໄມ່ໄດ້. ເອົາ ເວົ້າໄທຈັກບາດດູ ບັນຍາກາດເປັນຈັ່ງໃດ? ເປັນບັນຍາກາດກໍຮ້ອນນະຊ່ວງນີ້. ໂອ້ຍ ຈະມາສຳພາດໄດ໋ ຕາຍແລ້ວເປັນອັນນີ້ນະ. ມາແທ້ນີ້ ໃຫ້ລະວັງເດີ ມາແທ້ວະ. ນັ່ງລົງ. ໄປແນວໃດມາແນວໃດດຽວນີ້? ໄປແນວໃດ? ພີປະທິບນີ້ແຫຼະ ພີປະທິບ. ໂອ້ ບັນຍາກາດແດດດີເນາະ. ຮ້ອນ ຮ້ອນ ຮ້ອນເນາະ. ໝົດຮ້ອນແລ້ວ. ເວົ້າຫຍັງ? ເວົ້າຈະເອົາ ເວົ້າແນວໃດບາດນີ້? ເວົ້າແນວໃດກໍເວົ້າ. ໂອ້ ສະມາເລື່ອງໄດ້ ຄົນເຫັນໝົດແລ້ວແຫຼະ ເວົ້າສ່ຳນີ້ກໍໄດ້. ອັນນີ້ຄື ອັນນີ້ຄືໂຕຕຶງເນາະ. ເອົາ ໃສ່ຄໍດູຈັກບາດ. ຕຶງແນວໃດ? ນີ້ນະ ເໜັບໃສ່ນີ້ນະ. ເປັນແນວໃດ ເປັນແນວໃດມື້ນີ້? ໂອ້ ຖາມມາລະອຽດໄດ້ແມ. ຫຼິ້ນໄພ້ກໍໄດ້ດີຢູ່ບໍ່? ໂອ້ຍ ໝົດ ເບິດ. ບໍ່ໄດ້ກິນຈັກຕາ. ຫຼິ້ນເກ ຫຼິ້ນເກ ຫຼືຫຼິ້ນຫຍັງ? ຫຼິ້ນເກ ຫຼິ້ນຫົກໃບນະ. ຫຼິ້ນຫົກໃບນະ. ເອົາເບິ່ງກ້ອງນະແມ່ ພີ່ນ້ອງເຂົາຢາກເບິ່ງອະ. ແມ່ເພນຊິໄດ້ພີ່ນ້ອງ. ບອກຊື່ບອກສຽງນະພີ່ນ້ອງ. ບອກຊື່ກໍຮູ້ແລ້ວ. ໄວ້ສະຕາດລົດກ່ອນ. ອັນນີ້ຄົນດັງນະ. ຄົນດັງ ຄົນສຳພາດໄດ້. ໂອເຄ. ຫຼິ້ນໄພ້ກໍບໍ່ໄດ້ດອກ. ສຳພາດໄດ້ ຍົກໂປ້ໃຫ້ເລີຍ. ຮ້ອນ ໄປ. ໂອ້ ຕາຍແລ້ວ ຄົນເຫັນຄົນສຳພາດຢູ່ຫາ ເອົາສຳພາດໄປພ້ອມເລີຍ. ອັນນີ້ເປັນການ ເພິ່ນເອີ້ນວ່າໃຫ້ລູກຫຼານຈູງດວງວິນຍານຂຶ້ນສູ່ອັນນັ້ນເນາະ ຊັ້ນຟ້າ ຂຶ້ນສູ່ສວງສະຫວັນ. ບັນຍາກາດພີ່ນ້ອງ. ອາກາດດີ ບ່າຍ 2 ໂມງພີ່ນ້ອງ. ຝາກຄຣີເອເຕີເດີ ຄຣີເອເຕີດັງເລີຍ. ບັນຍາກາດພີ່ນ້ອງ. ບັກຫັ້ນໄດ້ເມຍຝຣັ່ງເດີ ບັກຫັ້ນນະ. ສະພາບບັນຍາກາດມາຝາກພີ່ນ້ອງເດີ ພີ່ນ້ອງເດີ. ເບິ່ງພະເອກ ພະເອກ. ເອົາ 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 ເຮັດໄດ້. ໂອ້ ເວົ້າໂລດແຫຼະ ຊິໄປຕັ້ງຄຳຖາມ. ເວົ້າດີຂະໜາດ. ບັນຍາກາດທີ່ເນາະ ໂຫດ ໂຫດຮ້າຍຂະໜາດ. ໂອ້ຍ ຢ່າຊຸກແມ່ເຮີ້ຍ. ເບິ່ງທາງພີ່ນ້ອງ ປາໂທ້ ຄັນຄົນບໍ່ຫຼາຍນີ້ລຽບຮ້ອຍ ໄປບໍ່ໄດ້. ເອົາເດີ ນີ້ ວິດນີ້ເກືອຂີ້ຕົມ. ເບິ່ງໄອ້ຈົວນ້ອຍເກືອຂີ້ຕົມເນາະ. ເປັນໄງ ເລະເລີຍວັນນີ້. ຢູ່ນີ້ ເປຍ ເກືອກຂີ້ຕົມ ພີ່ນ້ອງ ບັນຍາກາດ 3 ກິໂລ 4 ກິໂລ ພີ່ນ້ອງ ມາໄປເຫວ. ໂອ້ ອ້າຍຈົວ ຂ້ອຍມີແຕ່ອ້າຍຈົວນັ້ນເນາະ. ອ້າວ ອ້າວ ທີມງານເຕົາຕ້ວມນີ້ເປັນຜ້າເຫຼືອງແລ້ວບາດນີ້. ໂອ້ ໄດ້ໂລນດົນຢູ່ເນາະ. ທາງພີ່ນ້ອງ ລົມ. ຂອບໃຈ ຂອບໃຈ ສາວຂາຍນ້ຳ. ນີ້ເປັນບໍລິເວນປ່າຊ້າພີ່ນ້ອງ ປ່າເຫວ ກະຊິຮົກແດ່ໜ້ອຍໜຶ່ງເນາະ. ເອົາບັນຍາກາດມາຝາກພີ່ນ້ອງເດີ ພີ່ນ້ອງເດີ. ຄລິບນີ້ບໍ່ມີຫຍັງຫຼາຍເດີພີ່ນ້ອງ ເອົາບັນຍາກາດໂດຍລວມໃຫ້ພີ່ນ້ອງເບິ່ງ ເອົາບັນຍາກາດໂດຍລວມໃຫ້ເບິ່ງເນາະ. ວິຖີຊີວິດບ້ານນອກຄອກນາ ກະຊິປະມານນີ້ແຫຼະພີ່ນ້ອງ. ນີ້ບັນຍາກາດພີ່ນ້ອງ ກະຖືວ່າຮົກເນາະ ຖືວ່າຮົກຫຼາຍ. ຍາມນີ້ຄືເດືອນ 4 ເດືອນ 5 ນີ້ນະ. ເອົາບັນຍາກາດພາຍໃນປ່າຊ້າໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີ. ຝາກທັກທາຍທັງໃນ ແລະ ຕ່າງປະເທດອີກເທື່ອໜຶ່ງເດີພີ່ນ້ອງ. ຝາກເປັນກຳລັງໃຈ. ອັນນີ້ກະຊິເປັນກອງຟອນເນາະພີ່ນ້ອງເນາະ ທີ່ຕຽມການເອົາທາງໂລງສົບຂຶ້ນເນາະພີ່ນ້ອງ ເພື່ອເຜົາ. ເຊິ່ງໃນການເອົາຂຶ້ນຫັ້ນ ເພິ່ນກະຊິເອົາທາງຫົວເນາະ ຕ່າວລົງທາງຕາເວັນຕົກພີ່ນ້ອງ ແລ້ວເອົາຕີນຂຶ້ນທາງຕາເວັນອອກ. ທາງພີ້ເພິ່ນກະຊິເປັນການແຕ່ງພາເຂົ້າເນາະພີ່ນ້ອງ ແຕ່ງພາເຂົ້າຄັ້ງສຸດທ້າຍເພື່ອການອຳລາ. ຂ້າພະເຈົ້າເນາະ ໃນນາມພິທີກອນຂອງໂລງສົບ ຂອງໄທປະເທດ ກໍຄືວ່າໄດ້ມາຮັບໃຊ້